ບ້ານຕອກສະໝິງ ບ້ານພັດທະນາບ້ານຕອກສະໝິງເນາະ. ທີ່ມາທີ່ໄປຂອງບ້ານຕອກສະໝິງ ເຊິ່ງເຮົາບໍ່ຮູ້ເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເອີຍ. ຄລິບນີ້ບ່າວຕູນກະບໍ່ມີຫຍັງຫຼາຍ ກະພາມາຮູ້ຈັກບ້ານຕອກສະໝິງ ແລ້ວກະຊິພາເລາະເບິ່ງວ່າບ້ານຕອກສະໝິງມີລັກສະນະແບບໃດແດ່ ພີ່ນ້ອງເນາະ. ກະຄ້າຍໆຄືແບບມີຮູບຮ່າງລັກສະນະແບບໃດຂອງບ້ານຕອກສະໝິງ. ໂອເຄ ເປັນຈັ່ງໃດແລ້ວກະໄປໃຫ້ຊົມໄປເບິ່ງນຳກັນເລີຍ ພີ່ນ້ອງເນາະ. ໄປ ບ້ານຕອກສະໝິງເປັນບ້ານພັດທະນາ ພັດທະນາອີ່ຫຼີ ພີ່ນ້ອງເນາະ. ເປັນບ້ານທີ່ແບບວ່າ ເປັນບ້ານໜຶ່ງ ເປັນບ້ານຊົນນະບົດ ຢູ່ຂຶ້ນກັບເມືອງລະມາມ ແຂວງເຊກອງເນາະ. ເປັນບ້ານຊົນນະບົດ ຊົນນະບົດຫ່າງຈາກຕົວເມືອງ ແຕ່ວ່າເປັນບ້ານພັດທະນາ ເພາະວ່າຢູ່ໃນບ້ານນີ້ກະຖືວ່າເປັນບ້ານທີ່ແບບມີເສດຖະກິດ ກະຄືກະເສດຕະກອນ ກະຄືປູກມັນ ຫຼື ກາເຟນັ້ນເອງ ພີ່ນ້ອງເນາະ. ແລ້ວກະບ້ານຕອກສະໝິງປະກອບມີສອງຊົນເຜົ່າ ຄືເຜົ່າອາລັກ ແລ້ວກະເຜົ່າກະຕູ ສາມເນາະ. ກະຄືທາງຫຼັງຂອງບ່າວຕູນນີ້ກະຄືຊົນເຜົ່າຕະຫຼຽງ ຫຼື ກຸ່ມຕະຫຼຽງນັ້ນເອງເນາະ. ດຽວຊິເຂົ້າໄປຖາມວ່າແມ່ນຫຼືບໍ່ແມ່ນ. ໄປ. ສະບາຍດີ ສະບາຍດີ ສະບາຍດີເດີ. ມີກະແລັມບໍ່? ລູກອາ ແມ່ນອະ ເພິ່ນກິນເຂົ້າຢູ່ ພີ່ນ້ອງເນາະ. ຂໍໂທດຫຼາຍໆເດີ ຂໍຖາມແດ່ ອັນນີ້ແມ່ນ ຄືເອື້ອຍນີ້ຊົນເຜົ່າຫຍັງເອື້ອຍ? ຕະຫຼຽງ. ຕະຫຼຽງເນາະ. ແມ່ນແລ້ວພີ່ນ້ອງ ນີ້ຄືຊົນເຜົ່າຕະຫຼຽງ. ກະຄືຢູ່ໃນບ້ານນີ້ມີສາມຊົນເຜົ່າເນາະ ແມ່ນບໍ່? ມີເຜົ່າກະຕູ ເຜົ່າອາລັກ ເຜົ່າຕະຫຼຽງ ຢູ່ໂຮມເຂົ້າກັນເນາະ. ໂອເຄ ໄປ. ຢາກກະແລັມເຮີ້ຍ. ທາງທີ່ເຮົາໄປຕອນນີ້ກະຄືເຂົ້າໄປໃນເນາະ ກະຖືໂອກາດນີ້ໄປເບິ່ງໄປຊົມເລີຍວ່າວິຖີຊີວິດ ຄວາມເປັນຢູ່ ການເປັນຢູ່ຂອງຊົນເຜົ່າຕະຫຼຽງ ຫຼື ຢູ່ບ້ານຕອກສະໝິງເປັນແນວໃດ ແລະ ມັນຈະມີບໍ່ຄົນທີ່ທຸກຍາກ ຄືແບບເຂດທີ່ຜ່ານມາເນາະ. ໄປ. ສະບາຍດີອ້າຍ ອັນນີ້ແມ່ນເຮືອນບໍ່? ອັນນີ້ແມ່ນເຮືອນບໍ່? ເຮືອນຄົນ ເຂົາຍັງຢູ່ບໍ່? ນີ້ເດ້ ອັນນີ້ເດ້ ເຂົາບໍ່ຢູ່ລະຕິນີ້. ມີຄົນຢູ່ບໍ່? ສະແດງວ່າເຮືອນນີ້ຖິ້ມແລ້ວ ຖິ້ມແລ້ວເນາະ. ເນາະ ຄືອັນນີ້ມັນເຮືອນເນາະ ເຮືອນຄົນ ແຕ່ວ່າເຈົ້າຂອງບໍ່ຢູ່ ກະບໍ່ຮູ້ຊິຖາມ ບໍ່ຮູ້ຊິສຳພາດແນວໃດ. ໂອເຄ ໄປຫຼັງຕໍ່ໄປ ເປັນໄງເນາະ. ແຕ່ກ່ອນເຄີຍຖ່າຍເທື່ອໜຶ່ງເນາະ ສະແດງວ່າບ່າວໂກ້ເຄີຍມາຖ່າຍເທື່ອໜຶ່ງເນາະ. ຕອນນີ້ບ່າວຕູນກະມາກັບບ່າວໂກ້ ພີ່ນ້ອງເນາະ. ໃຫ້ບ່າວໂກ້ທັກທາຍກ້ອງກ່ອນ ພີ່ນ້ອງເອີຍເນາະ. ສະບາຍດີເດີ ໂດຍ ສະບາຍດີ ສະບາຍດີເນາະ ໂດຍເນາະ. ບ່າວໂກ້ນີ້ເຄີຍມາຈັກເທື່ອແລ້ວບ້ານນີ້? ມາເທື່ອໜຶ່ງ ມາເທື່ອໜຶ່ງເນາະ. ຄາວເຮັດຢູທູບໃໝ່ໆ ໂອ້ ນັ້ນແຫຼະ ເນາະ ທາງບ່າວໂກ້ເຄີຍມາ ຕອນບໍ່ທັນໄດ້ເງິນຫຍັງ ບໍ່ທັນໄດ້ລາຍໄດ້ ຕອນບຸກເບີກ ເບີກ ຕອນຄືສະໄໝຕອນຄືເປັນບ່າວຕູນໃນປັດຈຸບັນນີ້. ຕອນບຸກເບີກພຸ້ນແຫຼະ ຕອນມາໃໝ່ໆ ເຄີຍມາຖ່າຍບ້ານຕອກສະໝິງ ໂດຍ ໆ ເທື່ອໜຶ່ງ. ມີເຮືອນເຈົ້າຂອງດີດພິນ ແຕ່ບໍ່ຈື່ຊື່ເພິ່ນ. ຂອບໃຈຫຼາຍໆ ບ່າວໂກ້. ໄປ. ບ້ານຕອກສະໝິງປະກອບອາຊີບຫຼາຍຢ່າງ ພີ່ນ້ອງເນາະ ບໍ່ວ່າແຕ່ລ້ຽງສັດ ກະບໍ່ແມ່ນວ່າອາຊີບດອກ ກະຄືແບບຄ້າຍໆຄື ເຂົາເອີ້ນວ່າຈັ່ງໃດບ່າວໂກ້? ຮະ? ເຂົາເອີ້ນວ່າຈັ່ງໃດ? ວິຖີຊົນເຜົ່າ. ແມ່ນ ວິຖີຊົນເຜົ່າຄື ວິຖີຊາວບ້ານ. ແມ່ນ ລ້ຽງສັດແດ່ ປູກຝັງແດ່ເນາະ ມີຖົ່ວຫຼອກຖົ່ວລຽນ ກະຄືຢູ່ໃນເຮືອນໃນຊານນີ້ ກະແມ່ນເຮັດຂາຍເນາະ ຄິດວ່າເຮັດກິນ ມີໝູ ນີ້ກະເພິ່ນກຳລັງເຮັດຢູ່ເນາະ ກະມີຢູ່ສອງໂຕເພິ່ນເຮັດ ມາທາງນີ້ ໝູນີ້ຈ່ອຍໆ ຈ່ອຍຄືບ່າວຕູນເລີຍ ໝູຈ່ອຍໆ ຈ່ອຍຄືບ່າວຕູນເລີຍ ພີ່ນ້ອງເອີຍ. ໂອເຄ ໄປຫຼັງຕໍ່ໄປ. ໂອເຄ ນີ້ກະແມ່ນເລົ້າເຂົ້າ. ປາດໂທ້ ພີ່ນ້ອງເອີຍ ບ່າວຕູນມີຫຍັງໃຫ້ເບິ່ງພີ່ນ້ອງ ກະຄື ປກເພິ່ນວ່າເນາະ ແປກ ແຕ່ວ່າແປກທີ່ສຸດເລີຍ. ທາງອື່ນນີ້ເຮັດແບບວ່າ ເຮັດແລ້ວກໍຖິ້ມ ແຕ່ວ່າທາງນີ້ເຮັດແລ້ວກໍຍັງແບບປັກໄວ້ຢູ່ເນາະ. ນັ້ນກໍຄື ປາດ ພີ່ນ້ອງເອີຍ ເຂົາຄວາຍພີ່ນ້ອງເນາະ ເຂົາຄວາຍ ຫົວຄວາຍ ມີຕົວນ້ອຍ ມີຕົວໃຫຍ່. ຈັບບາຍບໍ່ເປັນຫຍັງເນາະ ຄືຊິບໍ່ເປັນຫຍັງເນາະ ຈັບບາຍ ເຂົາບໍ່ໃຫ້ບາຍ ເປັນຫຍັງບໍ່? ບໍ່ໃຫ້ບາຍ ຈັບບາຍໄດ້ບໍ່? ໄດ້ບໍ່? ບໍ່ໃຫ້ບາຍດອກ. ແມ່ນຫຍັງອະ? ຂຽນສັນຍະລັກເປັນຫຍັງກໍມີເບິດ ພີ່ນ້ອງເອີຍເນາະ. ປາດ ເນາະ ທາງອື່ນນີ້ເຮັດແລ້ວ ແລ້ວກໍຖິ້ມເລີຍ ທາງນີ້ນີ້ເຮັດແລ້ວກໍຍັງຫ້ອຍໄວ້ແບບນີ້ ພີ່ນ້ອງເນາະ. ກໍຖືວ່າເປັນສັນຍະລັກໜຶ່ງ ແບບວ່າຂອງຊົນເຜົ່າ ອັນນີ້ຕາຫຼຽງເນາະ ຢູ່ນີ້ຕາຫຼຽງ ກໍຍັງເປັນຕາຫຼຽງຢູ່ພີ່ນ້ອງເນາະ. ໂອເຄ ໄປ. ໄປ ໄປ ໄປ. ໂອ້ ສະບາຍດີເດີ. ມີເຮືອນຫຼັງໃຫຍ່ຢູ່ ມີເຮືອນຫຼັງໃຫຍ່ຢູ່ ເນາະພີ່ນ້ອງ. ແຕ່ລະຊົນເຜົ່າ ແຕ່ລະບ້ານ ລ້ວນແຕ່ມີຄົນທຸກ ແລະ ຄົນຍາກ ແລະ ລ້ວນ ແລະ ມີຄົນຮັ່ງຄົນມີ ພີ່ນ້ອງເອີຍເນາະ. ບໍ່ໄດ້ວ່າມີຄົນທຸກສະເໝີໄປ ແລະ ມີຄົນຍາກສະເໝີໄປ. ຕາບໃດບ້ານທີ່ແບບວ່າຢູ່ໃນ ເອີ້ນວ່າຢູ່ໃນຊານເມືອງເນາະ ຖ້າບໍ່ແມ່ນຢູ່ນອກເມືອງແທ້ໆ ຄືຍົກຕົວຢ່າງວ່າແຖວເມືອງກະລຶມ ແຂວງເຊກອງ ຍາກ ຍາກແຮງ ເພາະວ່າດ້ອຍໂອກາດແລ້ວທີ່ຈະມີບ່ອນເຮັດກິນ ບ່ອນຫາເງິນຄຳ ມັນບໍ່ມີແລ້ວ. ແຕ່ວ່າເຂດນີ້ ຖ້າຄົນໃດດຸ ຄົນໃດໝັ່ນ ແລະ ຄົນໃດມີດິນດອນຕອນຫຍ້າ ຖືວ່າໂອເຄ ຄືຈັ່ງຊີ້ ກະບ້ານນ້ອງຈັນ ຫຼືວ່າບ້ານນ້ອງນຸ່ຍ ຫຼືວ່າບ້ານແມ່ເຖົ້າຕາບອດ ພີ່ນ້ອງເອີຍເນາະ ຄືບ້ານຕອກສະໝິງ ເພິ່ນກໍຢາກມີແດ່ ໄປ. ແຕ່ລະຫຼັງບ້ານ ເພິ່ນຈະປູກຜັກຫຼັງບ້ານ ພີ່ນ້ອງເອີຍເນາະ ຄືຈັ່ງຊີ້ ໄວ້ກິນ ບໍ່ໄດ້ໄວ້ຂາຍ. ແລ້ວກໍເຫັນບໍ່ ກໍພໍໄດ້ແຍງເຊົ້າແຍງແລງ ພີ່ນ້ອງເອີຍເນາະ. ມາແຕ່ວຽກແຕ່ງານ ກໍເບິ່ງຜັກເບິ່ງຫຍ້າ ໂອເຄແລ້ວ ພີ່ນ້ອງເນາະ. ກໍເຮັດກິນເຮັດຢາກ ກໍພໍມີ ເອີ້ນວ່າ ມີເຄື່ອງຫອມມາໃສ່ປຸງອາຫານ. ຄິດວ່ານີ້ແມ່ນອາລັກແລ້ວເນາະ ທາງນີ້ເນາະ. ສະບາຍດີເດີ. ເຈົ້າແມ່ນີ້ເຮັດນີ້ມັນເຜົ່າຫຍັງລະເຮັດນີ້? ອາລັກ ອາລັກແລ້ວເນາະ. ແມ່ນ. ເຜົ່າແງະເດ ທາງໃດ? ຕາຫຼຽງ ຕາຫຼຽງ ກະຈຶ່ງ. ເຂດເທິງ ເຂດເທິງເນາະ. ແມ່ນແລ້ວ ບອກຖືກແລ້ວ. ສະແດງວ່າເຂດນີ້ແມ່ນ ອາລັກ ອາລັກ ໄປພຸ້ນອາລັກໝົດເນາະ. ແມ່ນ. ສະແດງວ່າຢູ່ນີ້ມີສາມເຜົ່າ ສາມກຸ່ມ. ແມ່ນ. ອໍ ກໍເປັນບ້ານໃຫຍ່ເດ້ບ້ານນີ້ເນາະ. ປະມານເຮືອນຈັກຫຼັງຄາເຮືອນ? ຈັ່ງວ່າແຫຼະ ເຮົາກໍຫາກັນມາຢູ່. ໂອ້ ໂດຍໆ ພໍ່ບ້ານນີ້ເປັນພໍ່ບ້ານ ເອີ້ນວ່າພໍ່ບ້ານລວມເລີຍບໍ່ ຫຼືພໍ່ບ້ານ ລວມເລີຍບໍ່ ຫຼືຄົນ ລວມເລີຍເນາະ. ໂດຍໆ ຂອບໃຈຫຼາຍໆເດີ. ໄປລອງຖ່າຍ ໄປລອງເບິ່ງບັນຍາກາດ. ອັນນີ້ແມ່ນເຮືອນບໍ່? ແລ້ວເຮືອນນອນເດ້? ເອົ້າ ໂອ້ ກໍເຮືອນນັ້ນເນາະ ບ່ອນເຮັດກິນເຮັດຢາເພິ່ນ ເຮືອນຄົວ ເຮືອນຄົວພີ່ນ້ອງເອີຍ. ໂອ້ ຂໍອະນຸຍາດເດີ. ເອົ້າ ບ່ອນອາບນ້ຳກໍຢູ່ນີ້ເລີຍ ຕິດກັນເລີຍ ເນາະ ພີ່ນ້ອງເອີຍ. ພຸ້ນເດ້ ທີມງານ ໂອ້ ຢູ່ພຸ້ນ ທີມງານເຮົາ ຢູ່ລຸ່ມ. ນີ້ແມ່ນເຮືອນນ້ອງນຸ່ຍເນາະ ພີ່ນ້ອງເນາະ. ນີ້ບໍ່? ແມ່ນແລ້ວ ອັນນີ້ຄືເຮືອນນ້ອງນຸ່ຍ ທີ່ທີມງານເຮົາເຄີຍມາຖ່າຍມາສຳພາດ ແຕ່ວ່າຕອນນີ້ນ້ອງນຸ່ຍໜ້າຈະບໍ່ໄດ້ຢູ່ເຮືອນແລ້ວເນາະ ບໍ່ໄດ້ຖ່າຍ ບໍ່ໄດ້ໃຫ້ພໍ່ແມ່ໄດ້ເບິ່ງໄດ້ຊົມ ມີແຕ່ວ່າຊິໄປຫາເພິ່ນ ຖາມ ມຊື້ຂອງກິນຂອງຢາກ ຊື້ຂະໜົມເຂົ້າຕົ້ມ. ຊື້ຂະໜົມບໍ່? ກິນຫຍັງ? ນີ້ນະ ມາທາງນີ້ນະ ນີ້ໜ້າຮ້ານທາງນີ້ ໜ້າຮ້ານທາງນີ້. ສະບາຍດີເດີ. ສະບາຍດີ. ມີຂະໜົມບໍ່? ນີ້ ມີກິນຢູ່ເນາະ. ມາຈັ່ງໃດເນາະ? ບໍ່ມີ. ຂະໜົມ ໂລໂກ້ເອົາຫຍັງ? ເອົາຫຍັງກໍໄດ້ ຂະໜົມກໍໄດ້. ຂະໜົມເນາະ ຫຼືວ່າເອົານ້ຳບໍ່? ເອີ ເອົານ້ຳມານຳ. ແກ້ເມົາລົດນະ. ເອີ ເອົານ້ຳມານຳ. ມີນ້ຳສະຕິງບໍ່? ເອົາສອງຕຸກເດີ. ເອົານ້ຳສົ້ມກໍໄດ້. ໂອອິຊິ ເອີ ໂຕນັ້ນແຫຼະ. ໂອເຄ ໂອເຄ ແມ່ນ. ຊັ້ນເອົານ້ຳສະຕິງໜຶ່ງ ນ້ຳສົ້ມໜຶ່ງ. ເອີ ໂອເຄ ມາແລ້ວ ແມ່ນພໍ ຢ້ານເງິນບໍ່ພໍ ເພິ່ນເອົາໄວ້ເນາະ. ໂທ້. ບັດນີ້ເຂົາເອົາໂຕະຕັ້ງເຕັນນີ້ມາແຕ່ໃສນີ້? ມາແຕ່ຈຸນລາ. ໂອ້ ແຕ່ຈຸນລາພຸ້ນ. ມີງານບໍ່? ແມ່ນ. ງານດອງ. ເຂົາຊິມາຂໍລູກສາວ. ເອີ ເຂົາລະມາຂໍລູກສາວ ເຮົາລະປານໃດເດ້ເນາະ ເນາະ. ເທົ່າໃດ? ຄືມາເບິ່ງ ໂອ້ ເບົາຕູນແດ່. ເບົາລີ ເບົາລີ. ໂອເຄ ໄປ ເບົາໂກ້ ເຮົາໄປທາງພຸ້ນ. ຕໍ່ທາງໃດນີ້? ປ້າ ທ້ອງຟ້າຄືມືດຄຶ້ມຫຼາຍບາດນີ້. ຝົນກະຊິຕົກພີ່ນ້ອງເນາະ ແຕ່ວ່າທາງບ້ານນີ້ກະຕາມທີ່ເພິ່ນບອກວ່າກະດົນແລ້ວບໍ່ໄດ້ຕົກພີ່ນ້ອງ ນັບແຕ່ຝົນລ່າສຸດກໍຄືຖະຫຼົ່ມເຮືອນ ພາຍຸຖະຫຼົ່ມເຮືອນທີ່ເບົາລີຖ່າຍຕອນນັ້ນເນາະພີ່ນ້ອງເນາະ. ໂອ້ ບ້ານເພິ່ນເຮັດຈັ່ງຊີ້ເລີຍພີ່ນ້ອງເອີຍ ແປກຈິງໆ. ກໍບໍ່ແມ່ນວ່າຊິແປກ ເພິ່ນກໍຫຍ້າໝາກມ່ວງເພິ່ນເນາະ. ເພິ່ນຢ້ານນົກເຂົ້າບໍ່ ຫຼືວ່າແນວໃດ? ວ່າຢ້ານຄືລັກໝາກມ່ວງລະເຮີ້ຍ. ຊິແມ່ນຢ້ານຄົນລັກໝາກມ່ວງເນາະ. ເອີ ໝາກມ່ວງອັນນີ້ແຮງແຊບເດ້ວະ. ກັນບໍ່ໄດ້ດອກ ເບົາຕູນຊິເຂົ້ານີ້. ເອີ ໄກ່ລະຢູ່ໃນໂຕໜຶ່ງ. ບ້ານນີ້ກໍຄືລັກສະນະຂອງບ້ານກໍຄືຢູ່ ເຂົາເອີ້ນວ່າເທິງພູເນາະ. ແມ່ນບໍ່? ຢູ່ເທິງພູ. ເປັນກາງບ້ານ ອັນນີ້ກໍຄືໂທລະໂຄ່ງໄວ້ ແຕ່ລະໝູ່ບ້ານຕ້ອງມີ ແມ່ນໆ ເພື່ອພໍ່ບ້ານຊິເວົ້າວຽກຫຍັງກໍວຽກເວົ້າທາງຜ່ານໂທລະໂຄ່ງເລີຍ ເພິ່ນວ່າ ປະກາດຫາ ປະກາດຫາ ຄືວ່າສື່ສານລູກບ້ານພີ່ນ້ອງເນາະ. ເບິ່ງຄືວ່າເຮືອນຫຼັງນັ້ນຄືວ່າຍາກແດ່ ໄປ ຊິລອງໄປຫາຢູ່. ບໍ່ມີສາລະພີ່ນ້ອງເອີຍ ສຳລັບຄລິບນີ້ ເບົາຕູນກັບເບົາໂກ້ ແມ່ນວ່າບໍ່ຢາກມີສາລະປານໃດເນາະ. ກໍແຕ່ມາພໍ ມາພາພໍ່ໆແມ່ໆພີ່ໆ. ທາງໃດລົງເຊກອງ ທາງນີ້ບໍ່? ແມ່ນບໍ່ ທາງນີ້ລົງເຊກອງ? ນີ້ແຫຼະ ທາງນີ້ແຫຼະ ຊິແມ່ນ ເພາະໄປລະມາມກໍໄດ້ເດ້ ເນາະ. ລືມແຈ້ງເນາະ ກໍຄືທາງນີ້ເຮົາສາມາດໄປເຊກອງໄດ້ ກໍຄືເຂົ້າມາແຕ່ຫັ້ນ ແລ້ວກໍສາມາດສອດໄປຢູ່ເຊກອງຫັ້ນເລີຍ ກໍຄືຢູ່ບ້ານໂມເນາະພີ່ນ້ອງເນາະ. ຕາມເບົາຕູນເອງກໍຍັງບໍ່ເຄີຍໄປຈັກເທື່ອ. ເບົາໂກ້ເດ້ ເຄີຍໄປແລ້ວບໍ່? ບໍ່ເຄີຍເລີຍ. ຍັງເນາະ. ແຕ່ວ່າເຂົາວ່າທາງນີ້ໃກ້. ບ້ານນີ້ບໍ່ໄດ້ລ້ຽງແຕ່ໝູ ຍັງລ້ຽງແບ້. ມີແບ້ ມີງົວ ມີຄວາຍ ມີໝົດທຸກຢ່າງ ບໍ່ມີແຕ່ມ້າ ຍັງບໍ່ເຫັນເທື່ອ. ຫາຍາກແຫຼະ ແຕ່ລະບ້ານຊິອັນ ສຳລັບເດັກນ້ອຍເນາະ ກໍຄືເດັກນ້ອຍບ້ານນອກເນາະ ສະໄຕແບບນີ້ ເດັກນ້ອຍບ້ານນອກ ບ້ານນອກຢູ່ຊົນນະບົດນີ້ແຫຼະ ບ້ານນອກເນາະ. ເພິ່ນກໍເດັກນ້ອຍບໍ່ເຄີຍເຫັນວ່າເຮົາເຮັດຫຍັງຫັ້ນນະ ເບິ່ງວ່າສູງຫຍັງແຫຼະນີ້ນະພີ່ນ້ອງເນາະ ກໍບໍ່ວ່າກັນພີ່ນ້ອງເນາະ ເພາະວ່າເດັກນ້ອຍບ້ານນອກ. ໄປ ເບົາໂກ້. ທາງໃດລະບັດນີ້ ທາງເຂົ້າໄປເຊກອງນະ? ເຮົາລ້ຽວໄປທາງໃດບັດນີ້? ພຸ້ນເດ້ ເຮືອນຫຼັງນັ້ນນະ ເຫັນບໍ່? ວ່າບໍ່? ຮູ້ສຶກວ່າຕອນນີ້ເຮົາມາພໍ້ເຮືອນທີ່ແບບວ່າບໍ່ມີຫຍັງພີ່ນ້ອງເນາະ. ຜູ້ຫຼັງ ກ່ອນຊິໄປຫາເຮືອນຫຼັງນັ້ນ ບ່າວຕູນຊິອະທິບາຍໜ້ອຍໜຶ່ງເນາະ ກໍຄືບ້ານຕອກສະໝິງເນາະ ປະກອບອາຊີບຫຼັກໆແມ່ນສວນມັນ ມັນຕົ້ນ ສອງນີ້ແມ່ນສວນຢາງ ສວນຢາງນີ້ຄືຊິບໍ່ແມ່ນຂອງປະຊາຊົນເຂດນີ້ ແຕ່ເປັນຂອງບໍລິສັດ. ແຕ່ວ່າສະໄໝແຕ່ກີ້ ຕາມທີ່ບ່າວຕູນສຶກສາປະຫວັດສາດບ້ານຕອກສະໝິງເນາະ ແຕ່ກີ້ນີ້ມັນອາດຈະບໍ່ໄດ້ມີຫຍັງຫຼາຍ ບໍ່ມີຫຍັງມາກມາຍກ່າຍກອງ ຄວາມໝາຍນະ ນັບແຕ່ມີມັນຕົ້ນເຂົ້າມາ ບ້ານຕອກສະໝິງເລີ່ມພັດທະນາໄປເລື້ອຍໆ ເລື້ອຍໆ ເລື້ອຍໆ ເລື້ອຍໆ. ແຕ່ກີ້ຄືອາໄສແຕ່ນຳແບບວ່າຮັບຈ້າງນຳສວນຢາງເນາະ ແຕ່ວ່າຍັງບໍ່ໄດ້ມີເປັນຂອງຕົວເອງ ແຕ່ອາໄສນຳສວນຢາງຮັບຈ້າງແບບນັ້ນແຫຼະ ບໍ່ໄດ້ແບບດຸກໍໄດ້ຈົນໄດ້ເຮືອນໄດ້ຊານ ພີ່ນ້ອງ ຕາມໄດ້ຍິນເພິ່ນເວົ້າວ່າແນວນັ້ນເນາະ. ໂອເຄ ໄປຫາເຮືອນຫຼັງນັ້ນກ່ອນ. ປ້າ ຄອກໝູ ຄັກແທ້ ຄອກໝູ ຄອກໝູເນາະ ມັນຊິບໍ່ອອກບໍ່ສ່ຳນີ້ເນາະ? ບໍ່ ຢ້ານແຕ່ຕົວເທິງທີ່ຊິທັບລົງໝູ ຕົວເທິງ. ຄັນບໍ່ຄ້ຳມັນນີ້ ຄັນບໍ່ຄ້ຳໃສ່ມັນກໍເຊໂລດແຫຼະນີ້. ໝູກໍຈ່ອຍໆ ພີ່ນ້ອງ ຢູ່ບ້ານເຂດນີ້. ເອີຍ ຣີວິວຫ້ອງນ້ຳພີ່ນ້ອງ ບໍ່ມີຫຼັງຄາຫ້ອງນ້ຳເພິ່ນ. ໄປ ອໍ ໄປ ຟ້າຮ້ອງແລ້ວພີ່ນ້ອງເອີຍ. ນີ້ ມີຄົກ ຝົນຕົກກໍເລີຍ. ຈາກການທີ່ສັງເກດເບິ່ງບ້ານນີ້ ຈາກການທີ່ສັງເກດເບິ່ງກົກໄມ້ ບ້ານນີ້ໜ້າຈະເປັນບ້ານເກົ່າແກ່ບ້ານໜຶ່ງເນາະ. ເບິ່ງແຕ່ກົກໄມ້ທີ່ແບບວ່າເພິ່ນປູກ ກໍຄືກົກຂ້າມບໍ ກົກມີ້ບໍ ຈັ່ງຊີ້ ຈົນໃຫຍ່ເກົ່າແກ່ຫຼາຍສິບປີເນາະ. ແຕ່ບໍ່ຮູ້ວ່າສ່ຳໃດ. ຍັງ ແປກທີ່ສຸດ ຄືເອົາລົດຈັກຂຶ້ນເທືອດ ເອົາລົດຈັກຂຶ້ນຂົວ ໂຫດເກີນ. ຊູມເບິ່ງ ຊູມເບິ່ງໝູ່ກ້ອງ ໂຫດເກີນ ໂຫດເກີນ ໂຫດເກີນ. ເອົາລົດຈັກຂຶ້ນຫ້ອງຄົວ ຂຶ້ນເຮືອນຄົວໄປເລີຍ ໂຫດເກີນ. ນີ້ເຫັນຢູ່ ເຫັນບໍ່? ຊິແມ່ນແບບຢ້ານໝູ່ລັກບໍ່ ຫຼືວ່າແນວໃດເນາະ? ບໍ່ວ່າກັນພີ່ນ້ອງ ໄປ ໄປທາງໃດແລ້ວບັດນີ້? ໄດ້ບໍ່ທາງ ລອດໄດ້ບໍ່ລະ? ໄດ້ ໄດ້ ໄປເດີ ໄປເດີ ຢ່າເດີ ໄປເດີ. ບໍ່ແມ່ນແຕ່ແບ້ ບໍ່ແມ່ນແຕ່ໝູ ບ້ານນີ້ລ້ຽງມີເປັດອີກພີ່ນ້ອງເນາະ. ເພິ່ນຈະແຖວຫຼັງບ້ານຈັ່ງຊີ້ ແບບນີ້ນະ. ທາງນີ້ບໍ່ລົງເຊກອງ? ແມ່ນ ແມ່ນບໍ່? ສະບາຍດີເດີ. ທາງນີ້ບໍ່ລົງເຊກອງ? ທາງພຸ້ນ ທາງໃດເດ? ທາງບ້ານໂມ ທາງບ້ານໂມ. ມັນມີເສັ້ນຢູ່ບໍ່ທາງພຸ້ນ? ທາງນີ້ລະຖືກບ້ານໃດນີ້? ອັນນີ້ບໍ່? ອັນນີ້ບໍ່ມີບ້ານ ຢາງພາລາ. ອັນນີ້ ທາງນີ້ລົງໄດ້ບໍ່ ລົງເຊກອງ? ລົງໄດ້ຄືກັນ ຄັນຮູ້ຈັກທາງລົງ. ອໍ ບໍ່ ປົກກະຕິເຂົາລົງທາງໃດ? ທາງນີ້ເຂົາກໍລົງທາງ ທາງນັ້ນບໍ່? ທາງທີ່ ຕົວນີ້ຫັ້ນໝ່ອງ ທາງນັ້ນ ໝ່ອງ ແບບທາງນີ້ເລີຍເນາະ. ຕົວນີ້ໝ່ອງປ້ອມຕຳຫຼວດຫັ້ນບໍ່? ຜ່ານ ໂອ້ ອໍ ລຸ່ມເລກ 20 ຫັ້ນ. ເອົາ ບັດທາງພຸ້ນ ທາງບ່ອນໃດເຂົ້າໄປ? ທາງນັ້ນຫັ້ນ. ອັນນີ້ມັນແຍກອັນນີ້ ມັນແຍກບ່ອນໃດວະ? ແຍກ ມັນ ໂອ້ ແຍກເຫັນແລ້ວ ແຍກຢູ່ພຸ້ນ ແຍກ ຕອນ ແມ່ນໆໆ ເຫັນແລ້ວ. ໂອ້ ເຮືອນອ້າຍບໍ່ນີ້? ປາໂຕ ອ້າຍຊິໄປໃສນີ້? ຊິໄປທີ່ກັນຝົນ. ຮະ? ກັນຝົນຖ້ວຍ. ອັນໃດເກາະ? ກັນຝົນຖ້ວຍ ກັນຝົນຖ້ວຍ. ເອີ ກັນຝົນຖ້ວຍ ຢາງບໍ່? ສວນຢາງ ສວນຢາງ. ຄືຄຳສັບເຂດນີ້ເຮົາບໍ່ຄ່ອຍຮູ້ຈັກປານໃດ ເພາະເຮົາບໍ່ເຄີຍເຮັດເນາະ. ບໍ່ຄ່ອຍຮູ້ຈັກປານໃດ ຄຳສັບເຂດ. ຝົນຊິຕົກ ບໍ່ລົບກວນອ້າຍແລ້ວ. ພວກນ້ອງມາເລາະຖ່າຍເບິ່ງກັນເດີ. ໄດ້ໆໆໆ ເຫັນອ້າຍກ່ອນ ຂໍອະນຸຍາດຖ່າຍເດີ. ບາງທີພໍ່ໃຫຍ່ແມ່ໃຫຍ່ເພິ່ນຊ່ວຍເຫຼືອພີ່ນ້ອງເອີຍ. ຕົກເຮືອນເພິ່ນ. ບັດນີ້ອ້າຍຊົນເຜົ່າອີ່ຫຍັງຊະອ້າຍ? ຂ້ອຍຫວາ? ເອີ ອາລັກ ລາວລຸ່ມ ແປວ່າເມຍ ເມຍລັກ ເມຍອາລັກເນາະ. ໂດຍ ແຕ່ວ່າມາໄດ້ເມຍຢູ່ນີ້. ເອີ ເອົາເມຍ ແລ້ວຄົນດັ່ງເດີມອ້າຍເປັນຄົນທາງໃດ? ບ້ານໂພນ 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 ໂພນເຊກອງເຮົານີ້ບໍ່? ເອີ ໂອ້ ເປັດແລ້ວ. ໄປ ເວົ້າໂກງ. ຝົນຊິຕົກແລ້ວບັດນີ້. ທາງນັ້ນມັນສອດບ່ອນໂຮງ ບັດທາງນີ້ມັນສອດບ່ອນລຸ່ມຫຼັກ 20 ລຸ່ມເຮືອນເລກ 20 ຫັ້ນ. ອໍ ແຕ່ບໍ່ເຄີຍໄປດອກ. ພີ່ນ້ອງເອີຍ ຊາວບ້ານເຂດນີ້ເພິ່ນກະບອກວຽກບອກງານ ບອກແດ່ ລະວ່າເພິ່ນກຳລັງໄປບໍ່ ລະວ່າມາແຕ່ວຽກນັ້ນ ກຳລັງ ຫຼືວ່າມາບໍ່ ກຳລັງໄປບໍ່? ໂອ້ ກຳລັງໄປ ພີ່ນ້ອງເອີຍເນາະ. ໄປ ໄປ ຈັກນາທີບໍ່ໂກ້? ໂອ້ ໄດ້ 10 ປາຍ. ໄປ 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 ໄປຮອດພຸ້ນເລີຍ ໄປຈົບທີ່ພຸ້ນເລີຍ ພີ່ນ້ອງເອີຍ. ຝົນກະມືດຄຶ້ມແລ້ວພີ່ນ້ອງເອີຍ. ສະບາຍດີເດີ ສະບາຍດີເດີເດັກນ້ອຍ ສະບາຍດີເດີ ສະບາຍດີແມ່ ສະບາຍດີເດີ. ໂຮງຮຽນເຂົາຢູ່ໃສວະ? ຮະ? ຢູ່ພຸ້ນລະບໍ່ໂຮງຮຽນເຂົາ? ໂຮງຮຽນບໍ່ແມ່ນຢູ່ເທິງ. ຮະ? ໂຮງຮຽນຢູ່ເທິງ. ໂອ້ ຝົນກຳລັງມາພີ່ນ້ອງ ພຸ້ນ. ອ້າ ເຮີ້ຍ ເອົາດີໆ ເຮີ້ຍ ແຮງເດ້ ຝົນແຮງເດ້. ໄປ ໄປ ໂລໂກ້ເຮົາຍ່າງໄວ. ຄືບ້ານຕອກສະໝິງ ແຕ່ວ່າບ່າວຕູນຍັງບໍ່ຮູ້ວ່າຄຳວ່າຕອກສະໝິງມັນມາຈາກໃສເນາະ ແຕ່ວ່າຈາກທີ່ຖາມ ແຕ່ວ່າແຕ່ກີ້ນີ້ວ່າກັນວ່າມັນມີຕຳນານພີ່ນ້ອງເອີຍ ຕຳນານກໍຄືຢູ່ໃນບ້ານນີ້ມີເສືອສະໝິງເພິ່ນວ່າເນາະ ຈັກແມ່ນຈັກບໍ່ ແຕ່ຄຳວ່າຕອກນີ້ບໍ່ຮູ້ຄືກັນວ່າຕອກນີ້ມັນມາຈາກໃສ ແຕ່ວ່າສະໝິງນີ້ມັນມາຈາກ ແຕ່ກີ້ມັນມີເສືອສະໝິງ. ນີ້ກໍຄືທາງໄປເມືອງລະມາມ ແຂວງເຊກອງ ຫຼືບ້ານໂມ ຢູ່ແຂວງເຊກອງເນາະພີ່ນ້ອງເນາະ. ທາງນີ້ບໍ່? ແມ່ນ ຖ້າຜູ້ໃດໄດ້ໄປກໍຄືທາງນີ້ເລີຍ ຄືທາງນີ້ ໃຫ້ໄດ້ເບິ່ງເລີຍ ທາງນີ້ເລີຍ ເລີຍ. ໂອ້ ສອດຢູ່ບ້ານໂມ ຫຼືຢູ່ເມືອງລະມາມ ແຂວງເຊກອງນັ້ນເອງເນາະ. ໄປທາງນີ້ ທາງນີ້ກໍໄດ້ຄືກັນນີ້. ແມ່ນໆ ຜູ້ໃດຮູ້ເສັ້ນທາງນະ ຜູ້ໃດບໍ່ຮູ້ກໍບໍ່ຕ້ອງໄປ. ງຽບ ໂອ້ຍ ຄັນຈະລົງຢູ່ໃນບ້ານ ຄັນຍັງໄຄແນ່ໄດ໋ ຄັນມາລົງຢູ່ສວນປ່າຢາງເຂົາ ຂ້ອຍບອກເລີຍ ແຈບ. ແມ່ນ ປ່າຢາງມັນກວ້າງເນາະ ປ່າຢາງມັນກວ້າງ ມັນບໍ່ມີທາງອອກ ແບບມັນຄືກັນເບິດເລີຍ ຄືກັນເລີຍ. ຄັນຢາກໄປ ດຽວຊິພາໄປດອກ ຊິພາ ໂອ້ຍ ຢູ່ໃນກ້ອງກໍເຫຼືອເຟືອເລີຍ. ມັນມີໝ່ອງໜຶ່ງຢູ່ທີ່ຕະກີ້ບ່າວໂກລົງ ມັນມີແຕ່ໄປແຕ່ບ້ານເກາະ ໄປຫາໄປບ້ານຈະລາມຫັ້ນ ຜ່ານປ່າຢາງເຂົາ ໂອ້ ສວນຢາງເຂົາ ແບບຜ່ານປ່າຢາງເດ້ ເກືອບຫຼົງທາງ ຄັນບໍ່ຈື່ນີ້ ໂອ້ຍ. ພີ່ນ້ອງເອີຍ ບ້ານຕອກສະໝິງພາຍຸຊິເຂົ້າແລ້ວພີ່ນ້ອງ. ໂອ້ ລົມພັດຕື້ໆເລີຍ ພີ່ນ້ອງເອີຍ ຊິມາແລ້ວ ຫາບ່ອນຫຼົບບ່ອນລີ້ເດີພີ່ນ້ອງເອີຍ ໄປ. ໂອ້ໂຫ ສະບາຍດີເດີ. ພາຍຸຊິເຂົ້າແລ້ວ ພາຍຸຊິເຂົ້າ. FC ບ່າວໂກ້ບໍ່? ຮູ້ຈັກບ່າວໂກ້ບໍ່? ບໍ່ ເຮົາບໍ່ຮູ້ຈັກດອກ. ພາຍຸມາແລ້ວບາດນີ້ ມາແລ້ວ ມີແຕ່ລົມແລ້ວບາດນີ້ ເນາະ. ກໍຄືເມື່ອກີ້ນີ້ກໍໄດ້ໄປທາງແງະ ແລ້ວກະອາລັກ ບໍ່ມີແງະ ຍັງວ່າແຫຼະ ແມ່ນຕາຫຼຽງ ແລ້ວກະອາລັກ ແລ້ວກະຊອກ ຊອກປະຕູ ຊອກປະຕູ. ໂອ້ ພາຍຸມາແລ້ວບາດນີ້ພີ່ນ້ອງເອີຍ. ເຮັດຫຍັງເອື້ອຍ? ໂອ້ ຈຸດນີ້ເນາະ ມອດ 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 ພາຍຸມາແລ້ວ. ມອດເດ້ ຕົວໃດໄປ ລົມພັດຕົວນີ້ ພັດ ພໍດີໄປລົງໃສ່ເຮືອນທາງຊົນເຜົ່າຕາຫຼຽງ ວ້າວຸ່ນນີ້ ວ້າວຸ່ນເລີຍເດ້ ມັນກໍໄໝ້ເຊີ. ໂອ້ຍ ມາແລ້ວເກີນພີ່ນ້ອງ. ໂອ້ໂຫ ໄປ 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 ເອົາ ເອົາ ເຮືອນຫຼັງນັ້ນ ໄດ້ຍິນບໍ່? ນັ້ນໆໆ ສັງກະສີຫຼັງນັ້ນ ເອົາອີ່ຫຼີບໍ່ຈັກ ເຮີ້ຍ ຢ່າເດ້ເຮີ້ຍ. ມາ ບາດນີ້ພາຍຸມາອີກແລ້ວ ບາດນີ້ເຮັດອີ່ຫຼີທາງນີ້ ທາງບ້ານນີ້ຄັນໄດ້ຕົກແລ້ວ ເອົາຈິງເອົາຈັງເລີຍນະ. ແມ່ນ ຄັນໄດ້ຕົກແລ້ວ ໂອ້ໂຫ ໂອ້ໂຫ ມີແຕ່ລົມເຮີ້ຍ ປາໂທ້. ໂອເຄ ເມື່ອກີ້ນີ້ກະ ມີຫຍັງຫຼາຍພີ່ນ້ອງເອີຍ ເປັນ ເອີ້ນວ່າບໍ່ມີສາລະຫຍັງ ກໍຄືທາງບ່າວຕູນ ແລ້ວກໍບ່າວໂກ້ ພາເລາະພາຊົມ ໃຫ້ພວກພີ່ພໍ່ໆແມ່ໆພີ່ນ້ອງໄດ້ຮັບຊົມຊົນນະບົດລາວໃຕ້ ນັ້ນກໍຄືບ້ານຕອກສະໝິງເນາະ. ກໍເປັນຈັ່ງໃດແດ່ ກໍຄືບ່າວຕູນທີ່ ກໍຄືບ່າວຕູນໄດ້ເວົ້າກັນມາເນາະ ກໍຢູ່ໃນບ້ານບ້ານໜຶ່ງ ບໍ່ມີແຕ່ຄົນທຸກຄົນຍາກສະເໝີໄປ ແລະ ບໍ່ມີຄົນລວຍສະເໝີໄປ ລ້ວນແຕ່ມີປະປົນກັນຢູ່ຫັ້ນ ຄືກັບຊົນເຜົ່າທີ່ປະປົນກັນ ຄືກັບເຂົ້າໜຽວ ມັນມີໂຕນ້ອຍໂຕໃຫຍ່ ອັນນັ້ນກໍປະປົນກັນໄດ້ເນາະ. ເພາະສະນັ້ນຄົນເຮົາກໍຢາກໃຫ້ເປັນຄືເຂົ້າໜຽວ ປັ້ນລວມເຂົ້າກັນ ທີ່ຢູ່ນຳກັນໄດ້ເນາະ ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກໍ ບ່າວຕູນກໍຊິຂໍຈົບຄລິບຢູ່ບ່ອນນີ້ເລີຍເດີເນາະ. ມີແຕ່ວ່າຂໍຂອບອົກຂອບໃຈທາງ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ ຫຼືວ່າຄລິບຂອງບ່າວໂກ້ເນາະ ມານຳກັນສອງຄົນເນາະ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ ບາຍບາຍ.